ມີອີກສິ່ງໜຶ່ງທີ່ກະຕ່າຍຢາກບອກຢາກເຕືອນໝູ່ເພື່ອນຄົນລາວນຳກັນທີ່ມາອາໄສຢູ່ໃນແຜ່ນດິນໄທເນາະ, ບໍ່ວ່າຊິມາທຳງານ ຫຼື ມາແບບວ່າແບບໃດກໍຕາມເນາະທຸກຄົນເນາະ. ສິ່ງນັ້ນກໍຄືສະແດງຄວາມຄິດເຫັນດ້ານການເມືອງເນາະ, ເຂົ້າມາຫຍຸ້ງກ່ຽວເລື່ອງການເມືອງຂອງຄົນໄທບໍ່ໄດ້ເດີທຸກຄົນ. ເພາະວ່າປະເທດໄທເພິ່ນເປັນປະເທດເສລີກໍຈິງເນາະ, ເພິ່ນໃຫ້ປະຊາຊົນຄົນໄທເພິ່ນຫັ້ນສະແດງຄວາມຄິດເຫັນໄດ້ເຕັມທີ່ເນາະ, ບໍ່ວ່າຊິເປັນການວິພາກວິຈານພັກລັດ ຫຼື ຄວາມຄິດເຫັນນັ້ນນີ້ຕ່າງໆ, ປະຊາຊົນຄົນໄທເຂົາມີສິດສະແດງຄວາມຄິດເຫັນໄດ້ ແລະ ບໍ່ຜິດພ້ອມເນາະ, ເພາະວ່າປະຊາຊົນບ້ານເຂົາເຈົ້າກໍຄືແບບ ຄົນໄທເພິ່ນໃຫ້ຄວາມສຳຄັນກັບປະຊາຊົນເນາະ, ເພິ່ນຢາກໃຫ້ປະເທດເພິ່ນພັດທະນາ, ເພິ່ນຢາກໃຫ້ປະເທດເພິ່ນກ້າວໜ້າເນາະທຸກຄົນ. ແລ້ວເປັນຫຍັງຄົນລາວຄືສະແດງຄວາມຄິດເຫັນດ້ານການເມືອງໃນປະເທດໄທບໍ່ໄດ້? ທຸກຄົນໜ້າຈະເຂົ້າໃຈເນາະ, ແຕ່ວ່າຂ້ອຍເຮັດເພີ່ມເຕີມເນາະ ເພື່ອຜູ້ທີ່ເພິ່ນຍັງບໍ່ທັນຮູ້ເນາະ. ເຮົາບໍ່ແມ່ນຄົນໄທ, ເຮົາບໍ່ແມ່ນປະຊາຊົນຄົນໄທ, ເຮົາເປັນແຄ່ຜູ້ອາໄສ, ເຮົາເປັນແຄ່ແຮງງານເນາະທຸກຄົນເນາະ. ເຄົາລົບກົດໝາຍບ້ານເມືອງໄທດີທີ່ສຸດເນາະທຸກຄົນ. ມາຢູ່ປະເທດໄທກໍເຄົາລົບກົດໝາຍໄທ, ຢູ່ປະເທດລາວກໍເຄົາລົບກົດໝາຍລາວ, ຢູ່ໃສກໍເປັນຄົນດີ ດີທີ່ສຸດເນາະທຸກຄົນເນາະ.